ແມ່ນ ລະຫວ່າງນ້ອງທັບທິມ. ເອົາລະແລ້ວ ທາງຄະນະກຳມະການຜູ້ຊົງກຽດທັງຊຸດປ່ອຍ ກະໄດ້ປ່ອຍເຮືອທັງສອງເຫຼັ້ມສອງລຳອອກມາແລ້ວ ພີ່ນ້ອງເອີຍ ລະຫວ່າງນ້ອງທັບທິມຢູ່ທາງຝັ່ງ ສ່ວນນາງຫຼ້າທອງຢູ່ທາງລ່າງ ເປັນເຮືອເຈົ້າພາບທັງສອງເຫຼັ້ມສອງລຳ ສອງເອື້ອຍນ້ອງ ສອງນາມສະກຸນ ວ່າຜູ້ໃດຊິໄດ້ເປັນສອງເຫຼັ້ມນີ້ ຈະມີການສະເໝີກັນເກີດຂຶ້ນອີກບໍ່ ຫຼືຈັ່ງໃດ ກໍມາລຸ້ນມາເຊຍນຳກັນ. ຈັບຕາມອງຈ້ອງ ສະແດງວ່າສອງເຫຼັ້ມສອງລຳຊິແກ້ ຊິຕັດສິນ ຊິເຂົ້າເສັ້ນໄຊ ຈະໄດ້ອີກຫຼືບໍ່ ກໍຍັງບໍ່ຊາບ. ລະຫວ່າງນ້ອງທັບທິມຈຳເລນ້ຳຢູ່ທາງຝັ່ງຄືສີແດງ ນາງຫຼ້າທອງຈຳເລນ້ຳສີຟ້າກໍຄືທາງຝັ່ງ ສອງເຫຼັ້ມສອງລຳຕີຄູ່ມາຄູ່ກີ້ສູສີກັນຢູ່ ຕ່າງຝ່າຍກໍຈະໜີ ຕ່າງຝ່າຍກໍຈະເຂົ້າເສັ້ນໄຊ. ນ້ອງທັບທິມຢູ່ທາງຝັ່ງວ່າຈະໄດ້ຕີບໍ່ອອກ ຍ້ອນນ້ອງຫຼ້າທອງຢູ່ທາງຝັ່ງຕີເຂົ້າມາ ຕີເຂົ້າມາ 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 ໂອ້ໂຫ ໄດ້ເບິ່ງ